ເຜັດ, ມີຂ່າ, ກະທຽມ, ຫອມແດງ ແລ້ວກະຫົວສີໄຄເນາະ. ແລ້ວເຮົາກະຊິໃສ່ໝາກແຂ່ນລົງໄປໜ້ອຍໜຶ່ງເນາະ. ອັນນີ້ໝາກແຂ່ນເດີ້ ມັກໜ້ອຍກະໃສ່ໜ້ອຍ ມັກຫຼາຍກະໃສ່ຫຼາຍ ແຊບ. ຕຳເນາະ. ເຮົາກະຊິຜັດເຄື່ອງ ຜັດເຄື່ອງໃຫ້ມັນຫອມ. ໂອ້ຍ ຫິວ. ມື້ນີ້ເຮັດອ່ອມປາເດີ້ທຸກຄົນ ອ່ອມປານິນ. ເຄື່ອງກະຊິມີ ແປ້ງກະສະໝັກ ມີຫົວສີໄຄ ມີຂ່າ ໃສ່ນ້ຳລົງໄປ ມີຂ່າ ມີຫອມແດງ ກະທຽມ ໝາກແຂ່ນເດີ້ທຸກຄົນເດີ້ ໝາກແຂ່ນເດ້ ແລ້ວກະໝາກເຜັດ ໝາກເຜັດຂ້ອຍເອົາໜ່ວຍດິບເດີ້ ເພາະວ່າຂ້ອຍບໍ່ຢາກໃຫ້ມັນເຜັດຫຼາຍ. ແລ້ວກະຫົວສີໄຄ ແລ້ວກະຈັ່ງຊິມີໃບຂີ້ຫູດມາໃສ່ອີກເນາະ. ເຮັດອ່ອມໃສ່ອັນຜັກຊີ ແລ້ວກະຜັກອັນອີ່ຕູ່ ຫຼືວ່ານາງຕູ່ເນາະ. ນີ້ ກິ່ນຫອມຂະໜາດທຸກຄົນ. ເຮົາຈະບໍ່ຄົນມັນເນາະ. ສີແດງໆນີ້ ອັນເປັນເມັດດຳໆ ອັນອອກແດງໆນີ້ແມ່ນໝາກແຂ່ນເດີ້ທຸກຄົນ. ອ່ອມປາ ເອົາໃຫ້ມັນສຸກຈັກໜ້ອຍ ແລ້ວເຮົາຈັ່ງເອົາຜັກລົງເນາະ. ຈັ່ງເອົາຜັກລົງ ຜັກກະມີຜັກນາງຕູ່ ຫອມບົ່ວໃບ ແລ້ວກະຜັກຊີເນາະ ທີ່ເຮົາຊິເອົາໃສ່. ໜ້າກິນຢູ່ເດີ້ທຸກຄົນ ອ່ອມປານິນ ອ່ອມປານິນ. ໃສ່ຜັກລົງໄປ. ໃສ່ຜັກລົງໄປແລ້ວກະປຸງຈັກໜ້ອຍ ໄດ້ທີ່ແລ້ວ. ກິນເຂົ້ານຳກັນເດີ້ທຸກຄົນ ກິນເຂົ້າສວຍນຳກັນເດີ້ ຊິສຸກແລ້ວເດີ້ ອ່ອມປາ ອ່ອມປານິນ ອ່ອມປານິນໃສ່ຜັກຊີ ຜັກນາງຕູ່ ຫອມບົ່ວເນາະ. ເປັນຕາແຊບບໍ່? ໃສ່ໝາກແຂ່ນນຳເດ້ທຸກຄົນ ຫອມໆ ຫອມໝາກແຂ່ນ. ແລ້ວນີ້ ເຮົາຈະໄດ້ປຸງແລ້ວ. ໂອ້ຍ ຄົນຫຼາຍ ປາຈະເລະ. ມາ ມາກິນນຳກັນເດີ້ທຸກຄົນເດີ້ ຈະປຸງແລ້ວເດີ້. ແຊບໆໆ ຊິມແປັບໜຶ່ງ ຊິມແປັບໜຶ່ງວ່າລົດຊາດເປັນຍັງໄງບ້າງ. ແຊບໆ ທຸກຄົນ. ໄປໆ ກິນນຳກັນ ປຸງແລ້ວເດີ້.